ສະບາຍດີ, ຂ້າພະເຈົ້າ ຕີໂປລາ ຫວ່າງຕົງ. ກ່ອນອື່ນກໍຂໍສະແດງຄວາມນັບຖືມາຍັງອາຈານປະຈຳວິຊາ ແລະ ນັບຖືມາຍັງທຸກທ່ານທີ່ເຂົ້າມາຮັບຊົມຄລິບວິດີໂອຂອງພວກເຮົາ. ຈຸດປະສົງໃນມື້ນີ້ກໍຄືຈະມາເຮັດຄລິບວິດີໂອລາຍງານກ່ຽວກັບວິຊາດາລາສາດ ໃນຫົວຂໍ້ທີ່ວ່າ ປະຫວັດຄວາມເປັນມາຂອງການເບິ່ງດາວ. ເຊິ່ງຈະເປັນແນວໃດນັ້ນ ເຮົາໄປເບິ່ງພ້ອມໆກັນເນາະ. ໃນຍຸກທຳອິດຂອງພວກເຮົາເນາະ ກໍຄືຈະມີຊົນຊັ້ນເມໂຊໂປຕາເມຍ ຫຼືວ່າຊົນຊັ້ນອີຣັກເນາະ ໄດ້ມີຄວາມເຊື່ອວ່າຢູ່ນອກໂລກຂອງພວກເຮົາມີດວງດາວທີ່ເຮົາບໍ່ສາມາດນັບໄດ້ໝົດເນາະ ແລະ ມັນປຽບທຽບເໝືອນກັບເທບທີ່ມີພະລັງອັນມະຫາສານ. ດັ່ງນັ້ນ ເຂົາເຈົ້າຈຶ່ງໄດ້ມີການບັນທຶກໃນແຜ່ນດິນໜຽວທີ່ແຕ່ລະທ່ານໄດ້ເບິ່ງນັ້ນເນາະ. ແຕ່ຕໍ່ມາປະມານປີ ຄ.ສ. 160 ເນາະ ກໍມີຊາວກຣີກຈຳນວນໜຶ່ງເນາະ ຫຼືວ່າທ່ານປາໂຕເລມີ ໄດ້ມີຄວາມເຊື່ອວ່າໂລກເປັນແກນໝູນຂອງລະບົບສຸລິຍະຈັກກະວານ ແລະ ມີດວງດາວ ຫຼືວ່າດວງອາທິດທີ່ເປັນຕົວໝູນອ້ອມໂລກເນາະ. ແຕ່ວ່າຕໍ່ມາປີ ຄ.ສ. 1512 ເນາະ ກໍມີທ່ານນິໂຄລັສ ໂຄເປີນິຄັສ ທ່ານໄດ້ໃຫ້ທິດສະດີມາວ່າ ໂລກບໍ່ແມ່ນແກນໝູນຂອງລະບົບສຸລິຍະຈັກກະວານ ແຕ່ຈະເປັນດວງອາທິດທີ່ເປັນແກນໝູນຂອງລະບົບສຸລິຍະຈັກກະວານ ແລະ ທິດສະດີໂຕນີ້ກໍເປັນທິດສະດີທີ່ມີຄວາມຈິງ ແລະ ຖືກຕ້ອງເນາະ. ມາຮອດປີ ຄ.ສ. 1605 ເນາະ ກໍມີທ່ານໂຈຮານເນສ ເຄັບເປີເນາະ ນັກຄະນິດສາດດາລາສາດ ທ່ານໄດ້ໃຫ້ການຄິດໄລ່ ແລະ ສຶກສາຄົ້ນຄວ້າກ່ຽວກັບທຸກດວງດາວທີ່ໝູນອ້ອມດວງອາທິດເນາະ ກໍຄືມັນຈະບໍ່ໄດ້ໝູນອ້ອມດ້ວຍວົງມົນເນາະ ແຕ່ມັນຈະໝູນອ້ອມດ້ວຍວົງລີ ຕາມທີ່ພາບທີ່ຂ້າພະເຈົ້າໄດ້ຍົກນັ້ນເນາະ ແລະ ແຕ່ລະທ່ານກໍສາມາດສັງເກດຕາມນັ້ນໄດ້ເນາະ. ຊຶ່ງຕໍ່ມາເນາະ ກໍຄືມາເຖິງປີ ຄ.ສ. 1610 ກໍມີທ່ານກາລີເລໂອ ທ່ານນີ້ຈະໄດ້ສ້າງກ້ອງກາລີເລໂອຂຶ້ນມາ ໂດຍຕັ້ງຊື່ຂອງທ່ານເອງເນາະ ເປັນທ່ານຜູ້ທຳອິດເລີຍທີ່ສາມາດສ້າງກ້ອງເບິ່ງດາວໄດ້ໃນໄລຍະໄກ. ແຕ່ຍຸກສະໄໝປັດຈຸບັນນີ້ເນາະ ກໍມີການດັດແປງຈາກກ້ອງຂອງທ່ານກາລີເລໂອມາເປັນກ້ອງທີ່ມີເທັກໂນໂລຢີທີ່ທັນສະໄໝ, ເຂົາຈະໃຊ້ຫຼັກວິທະຍາສາດມາໃສ່ເນາະ ທີ່ທັນສະໄໝ ແລະ ສາມາດສ່ອງໄປໄດ້ມີຄວາມຊັດເຈນຂຶ້ນກວ່າເກົ່າເນາະ. ນັກວິທະຍາສາດເຂົາກໍໄດ້ມາແບ່ງກຸ່ມເນາະ ຕາມຄລິບວິດີໂອທີ່ຂ້າພະເຈົ້າໄດ້ເປີດໃຫ້ທຸກຄົນໄດ້ເບິ່ງນີ້ເລີຍ ໄດ້ຄົ້ນຄວ້າກ່ຽວກັບດວງດາວ ແລະ ເຂົາເຈົ້າກໍສຶກສາວ່າດວງດາວສາມາດໝູນອ້ອມໂລກ ແລະ ໂລກກໍສາມາດໝູນອ້ອມດວງດາວໄດ້ເນາະ ແລະ ເຂົາເຈົ້າກໍໄດ້ແບ່ງດວງດາວອອກເປັນຫຼາຍໆກຸ່ມດ້ວຍກັນ ກໍຄື 88 ກຸ່ມເນາະ ແລະ ເຂົາຈະສັນຍະລັກດ້ວຍຮູບຕ່າງໆ ກໍຄືຮູບຄົນ ຫຼືວ່າຈະເປັນຮູບສັດເນາະ ຊຶ່ງຕາມທີ່ພາບທີ່ແຕ່ລະຄົນໄດ້ເບິ່ງໄປນັ້ນເນາະ ຊຶ່ງເຂົາເຈົ້າຈະໄດ້ສາທິດຕາມທີ່ແຕ່ລະຄົນໄດ້ເຫັນຕາມພາບນັ້ນເນາະ. ເອກະສານອ້າງອີງຂອງຂ້າພະເຈົ້າກໍຄືຈະເອົາຈາກປຶ້ມດາລາສາດ ຈາກເວັບຕ່າງໆເນາະ ທີ່ຂ້າພະເຈົ້າໄດ້ຍົກມາໃຫ້ແຕ່ລະຄົນໄດ້ເຫັນນີ້ ແລະ ຈາກຢູທູບເນາະ ຊຶ່ງແຕ່ລະທ່ານສາມາດເຂົ້າໄປເບິ່ງໄດ້ໂດຍເຂົ້າເວັບໂຕນີ້ເນາະ. ມາຮອດນີ້ຄລິບວິດີໂອຂອງຂ້າພະເຈົ້າກໍໝົດລົງພຽງເທົ່ານີ້ເນາະ. ຫວັງວ່າແຕ່ລະທ່ານຄົງຈະຊ່ວຍກົດໄລ້ ແລະ ກົດຕິດຕາມກັບຊ່ອງຢູທູບຂອງພວກເຮົານີ້ອີກດ້ວຍ. ຂໍຂອບໃຈເນາະ.